ສະບາຍດີ ສະບາຍດີ ມື້ນີ້ມາຕຳບັກແຕງ ຈະໄປເກັບບັກແຕງ. Good morning, good morning. ເອົາມາເກັບບັກແຕງໄປຕຳກ່ອນພວກເຈົ້າ. ຂ້ອຍກໍເອົາເປືອກບັກໂມມາໃສ່ນີ້ ອັນນັ້ນ ເຂົາບໍ່ເກັບມັນ ມັນກໍຊິແກ່ເນາະພວກເຈົ້າ. ນ້ອຍໆເລີຍ. ມີບໍ່ເພິ່ນ ຕົວນີ້ມີບໍ່? ບໍ່ມີ. ໂອເຄ ສີ່ໜ່ວຍນີ້ກໍພໍແລ້ວນີ້. ຕົວນີ້ກໍຊິໄດ້ເອົາແລ້ວ ເບິ່ງມັນຄືຊິແກ່ໆແລ້ວ. ນີ້ ພໍລະ. ໂອ້ ເບິ່ງໝາກເລັ່ນ ຂ້ອຍເອົາດອກມັນອອກມາ ໝາກເລັ່ນນ້ອຍແລ້ວ ແຕ່ກໍດີຢູ່. ອັນນີ້ມັນຢູ່ປູກໄວ້ທາງຫຼັງບ້ານ ມັນເຮັດເປັນຈັ່ງຊີ້ ມັນບໍ່ເປັນເຄືອອັນນັ້ນນະ. ນີ້ສວນຫຼັງບ້ານ ເຮົາກໍຊິມາຫົດນ້ຳ ນັ້ນ ເຄືອບັກອຶ ເຄືອບັກອຶ ຂ້ອຍຊິປ່ອຍໃຫ້ເພິ່ນຂຶ້ນໄປ. ເອົາຍອດບັກບວບມາໂຊໃຫ້ເບິ່ງນະ. ໂອ້ ບໍ່ເຫັນນະ. ອັນແກ່ນມັນຕົກລົງເຮ່ຍນີ້ບັກຫຼາຍໆ ມັນບໍ່ເກີດເວີຍ. ໂຕນີ້ມັນຢູ່ເຕົ້າເກົ່າມັນ ມັນກໍເລີຍເກີດມາ. ເອົາບັກແຕງໄປຕຳກ່ອນ. ເອົາມາລ້າງກ່ອນພວກເຈົ້າ. ຈະຫົດນ້ຳທຸກມື້ ລ້າງທຸກມື້ຢູ່ໄດ້ລະ. ນີ້ກໍມາສັບນ້ອຍໆ ແລ້ວແຕ່ ບາງຄົນເຂົາເຈົ້າກໍເຮັດຕອນໂຄໂລເຄເລເນາະ. ຂ້ອຍກໍມັກສັບຈັ່ງຊີ້. ອັນນີ້ກໍຕຽມພ້ອມ ໝາກເລັ່ນກໍຢູ່ໜ້າບ້ານ ໝາກນາວກໍຢູ່ໜ້າບ້ານ. ມີກະທຽມ ມີໝາກເຜັດ ມີປີ້ງປາພ້ອມເດ້ພວກເຈົ້າ. ຕ້ອງກິນກັບປີ້ງປາເດ້ ມັນຄ່ອຍຊິແຊບເນາະ. ຕຳໝາກແຕງກັບປີ້ງປາ ຈືນປາ. ອັນນັ້ນກໍລຽບຮ້ອຍປະມານນີ້ລະພວກເຈົ້າ. ອັນນັ້ນ ເກັບບັກແຕງມາຕຳກິນກັບອັນປີ້ງປາ. ເອົາ ຂອບໃຈເດີ ຢູ່ດີມີແຮງກັນເບິດທຸກຄົນ.